ການກຽມຄວາມພ້ອມຂອງສະຖານີຂົນສົ່ງໂດຍສານສາຍໃຕ້ ສາຍຕ່າງປະເທດ ແມ່ນຈະໄດ້ເພີ່ມຖ້ຽວລົດຈາກ 60 ຖ້ຽວ ເປັນ 80 ກວ່າຖ້ຽວຕໍ່ມື້ ເພື່ອບໍ່ໃຫ້ຜູ້ໂດຍສານຕົກຄ້າງໃນໄລຍະເດີນທາງກັບບ້ານໄປສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568. ທ່ານ ສຸກສະຫວາດ ສີສຸກ ຜູ້ຈັດການທົ່ວໄປສະຖານີຂົນສົ່ງໂດຍສານສາຍໃຕ້ ສາຍຕ່າງປະເທດ ໄດ້ໃຫ້ຮູ້ໃນວັນທີ 9 ເມສາ 2025 ນີ້ວ່າ ທາງສະຖານີຂົນສົ່ງໂດຍສານສາຍໃຕ້ ສາຍຕ່າງປະເທດ ໄດ້ມີການກະກຽມຄວາມພ້ອມຫຼາຍຢ່າງ, ໂດຍສະເພາະແມ່ນການເຊັກສະພາບເຕັກນິກລົດໃຫ້ດີ ແລະ ຂັບຂີ່ໄດ້ເປັນປົກກະຕິ, ເຊິ່ງໃນລະຫວ່າງວັນທີ 11 ຫາ 13 ເມສາ ແມ່ນໄດ້ເພີ່ມລົດຈາກ 60 ຖ້ຽວຕໍ່ມື້ ເປັນ 80 ກວ່າຖ້ຽວ ເພື່ອໃຫ້ພຽງພໍ ແລະ ຮັບປະກັນບໍ່ໃຫ້ຜູ້ໂດຍສານຕົກຫຼົ່ນໃນການເດີນທາງ. ສະບາຍດີ, ຂ້າພະເຈົ້າ ສຸກສະຫວາດ ສີສຸກ ຜູ້ຈັດການສະຖານີຂົນສົ່ງໂດຍສານທາງໄກສາຍໃຕ້ນະຄອນຫຼວງວຽງຈັນ. ກະຊ່ວງໃນໄລຍະບຸນປີໃໝ່ປີ 2025 ນີ້ເນາະ, ທາງພວກເຮົາກະມີຄວາມພ້ອມ 100% ເນາະ ໃນການຂົນສົ່ງ, ກຽມຮັບມືບໍລິການເລື່ອງຂົນສົ່ງຜູ້ໂດຍສານທີ່ວ່າຈະເດີນທາງໄປຍັງພາກໃຕ້ເນາະ. ບໍ່ວ່າຈະເປັນເລື່ອງການກວດກາສະພາບເຕັກນິກລົດ ທີ່ຜ່ານມາທາງພວກເຮົາກໍໄດ້ປະຊາສຳພັນໃຫ້ບັນດາຜູ້ປະກອບການແຕ່ລະບໍລິສັດໃນການເລື່ອງເຊັກລົດ, ເລື່ອງເຕັກນິກ ເພື່ອກຽມຄວາມພ້ອມເນາະ ໃນການບໍລິການຂົນສົ່ງຜູ້ໂດຍສານໃນໄລຍະຊ່ວງບຸນປີໃໝ່ທີ່ຈະມາເຖິງ ຄາດວ່າວັນທີ 11 12 13 ຜູ້ໂດຍສານແມ່ນຈະເດີນທາງກັບບ້ານ ຖືວ່າໃນໄລຍະ 3 ມື້ນີ້ເນາະ. ແລ້ວກໍໃນໄລຍະ 3 ມື້ນີ້ລະແມ່ນທາງພວກເຮົາໄດ້ກະກຽມລົດໄວ້ຮອງຮັບຜູ້ໂດຍສານທີ່ຈະເດີນທາງນີ້ລະແມ່ນ 20 ກວ່າ ເພີ່ມຈາກປົກກະຕິ 60 ກວ່າຖ້ຽວເປັນ 80 ປາຍກວ່າຖ້ຽວ, ຖືວ່າມື້ໜຶ່ງເຮົາເພີ່ມປະມານຢ່າງຕ່ຳ 20 ຖ້ຽວຕໍ່ມື້ ທີ່ວ່າຊິຮອງຮັບບັນດາຜູ້ໂດຍສານທີ່ຈະເດີນທາງລົງພາກໃຕ້ເນາະ. ສຳລັບຊ່ວງບຸນປີໃໝ່ນີ້ເນາະ ກໍຢາກແນະນຳຜູ້ໂດຍສານທີ່ວ່າຈະເດີນທາງ ກໍແມ່ນຢາກໃຫ້ເຜື່ອເວລາໄວ້ຈັກ 2 ຊົ່ວໂມງ ເພາະວ່າວັນທີ 11 12 13 ຜູ້ໂດຍສານນີ້ຫຼາຍ. ການອອກຕາມໂມງນີ້ອາດຈະບໍ່ຕົງໂມງ, ລົດເຮົາຈະແມ່ນເຕັມແລ້ວອອກເລີຍເນາະ. ສະນັ້ນເພື່ອເປັນການບໍ່ໃຫ້ຜູ້ໂດຍສານຕົກລົດຫັ້ນ ກໍແມ່ນຢາກໃຫ້ຜູ້ໂດຍສານຫັ້ນເຜື່ອເວລາໄວ້ຈັກ 2 ຊົ່ວໂມງໃນການເດີນທາງຈາກປົກກະຕິນະ. ເຄີຍເດີນທາງສົມມຸດວ່າ 9 ໂມງ, ຖ້ຽວນີ້ 9 ໂມງ ກໍຢາກໃຫ້ເຜື່ອມາເປັນ 7 ໂມງ ຫຼື 7 ໂມງເຄິ່ງເນາະ ໃນການເດີນທາງນະ. ແລ້ວກໍໂຕທີສອງລະແມ່ນ ຖ້າຜູ້ໂດຍສານທ່ານໃດທີ່ວ່າມີຄວາມພ້ອມໃນການເດີນທາງ ເຮົາກໍຢາກແນະນຳໃຫ້ເດີນທາງມື້ນີ້ຫຼືມື້ອື່ນເນາະ, ເຊິ່ງມື້ນີ້ວັນທີ 9 ແລ້ວກໍມື້ອື່ນວັນທີ 10 ນີ້ ເພາະວ່າມັນຊິບໍ່ແອອັດ. ຖ້າວ່າເປັນວັນທີ 11 12 13 ນີ້ກໍຢາກວ່າໜາແໜ້ນ ຖ້າຜູ້ໃດມີເງື່ອນໄຂ, ແຕ່ວ່າເມືອໄດ້ກໍແມ່ນແນະນຳເມືອວັນທີ 9 ວັນທີ 10 ເລີຍ. ຖ້າວ່າຜູ້ໃດຈຳເປັນກໍ 11 12 13 ກໍຈຳເປັນວ່າໄດ້ເມືອຕອນນັ້ນເນາະ. ແລະສຳລັບການຊື້ປີ້ລົດ VIP ລະແມ່ນສາມາດຈອງປີ້ໄດ້. ສ່ວນຜູ້ໂດຍສານໄປນຳລົດທຳມະດາລະແມ່ນຊື້ປີ້ລະຂຶ້ນລົດເລີຍ, ເປັນລົດທີ່ວ່າເຕັມແລ້ວອອກເນາະ. ແຕ່ວ່າສຳລັບລົດ VIP ແມ່ນສາມາດຈອງປີ້ກ່ອນໄດ້ລ່ວງໜ້າມື້ສອງມື້ເນາະ. ສາມາດຊື້ປີ້ໄດ້. ເບີໂທມັນຈະມີຫຼາຍບໍລິສັດ, ແຕ່ວ່າເຮົາກໍບໍ່ໄດ້ເຈາະຈົງວ່າຕ້ອງແມ່ນບໍລິສັດນີ້. ຜູ້ໂດຍສານຈະເປັນຄົນເລືອກເອງວ່າຊິມັກບໍລິສັດໃດ ກໍແມ່ນໂທຈອງນຳບໍລິສັດນັ້ນ. ບັດນີ້ເວລາທີ່ວ່າຜູ້ໂດຍສານຊື້ປີ້ແລ້ວເນາະ, ແຕ່ລະປີຜ່ານມາກໍມີຈຳນວນໜຶ່ງທີ່ວ່າບໍ່ກວດກາເບິ່ງເວລາອອກເນາະ, ບາງທີຊື້ແລ້ວ ແລ້ວກໍເມືອບ້ານ. ແຕ່ທີ່ຈິງບາງທີມັນເປັນປີ້ທີ່ວ່າ ສຳລັບປີ້ທີ່ວ່າຂາຍແລ້ວອອກເລີຍ ລະແມ່ນເຮົາຈະບໍ່ຂຽນເວລາ. ສະນັ້ນຢາກເນັ້ນນຳຜູ້ໂດຍສານທີ່ວ່າຊື້ປີ້ແລ້ວໃຫ້ກວດກາເບິ່ງເວລາອອກຄັກແນ່ເນາະ ວ່າຕົວເອງຊື້ມື້ໃດ ວັນທີເທົ່າໃດ ເວລາອອກຈັກໂມງ. ຖ້າວ່າເພິ່ນບໍ່ຂຽນເວລາ ກໍຖືວ່າເປັນລົດຄັນນັ້ນລະແມ່ນເຕັມແລ້ວອອກເລີຍເນາະ. ແລ້ວກໍຢາກແນະນຳຜູ້ໂດຍສານອີກບັນຫາໜຶ່ງ ກໍແມ່ນເລື່ອງມາແລ້ວລະບໍ່ທັນໄດ້ປີ້ ແລ້ວເອົາເຄື່ອງໄປຂຶ້ນລົດ. ໂຕນັ້ນເຮົາກໍບໍ່ຢາກໃຫ້ເຮັດ ເພາະວ່າແຕ່ລະປີມີບັນຫາວ່າ ບັດເອົາເຄື່ອງໄປຂຶ້ນລົດແລ້ວ ລະໄປຊື້ປີ້ບໍ່ໄດ້ ແລ້ວເຄື່ອງສະບັດລົງນຳລົດໄປນະ. ໂຕນີ້ກໍຢາກແນະນຳຜູ້ໂດຍສານ. ແລ້ວກໍອັນສຸດທ້າຍກໍຄືຜູ້ໂດຍສານທີ່ຈະຂຶ້ນຕາມທາງເນາະ, ລົດເຮົາຊ່ວງປີໃໝ່ວັນທີ 11 12 13 ນີ້ ຖືວ່າເຮົາປ່ອຍນີ້ຢາກວ່າເຕັມເກືອບທຸກຖ້ຽວອອກຈາກຄິວເນາະ. ສະນັ້ນຜູ້ໂດຍສານທີ່ວ່າຂຶ້ນຕາມທາງຫັ້ນ ກໍຢາກໃຫ້ແນະນຳເບິ່ງວ່າຖ້າມັນແອອັດຫຼາຍ ກໍແມ່ນກໍໃຫ້ຂຶ້ນຄັນຕໍ່ໄປ ເພາະວ່າລົດເຮົານີ້ປ່ອຍທຸກໆ 15 ຫາ 20 ນາທີ. ເພື່ອຫຼຸດຜ່ອນຄວາມແອອັດວ່າຊັ້ນຊະ. ຖ້າວ່າລົດທີ່ເຫັນວ່າລົດທີ່ວ່າມາຮອດຊິຂຶ້ນແລ້ວມັນແອອັດຫຼາຍ ເຮົາກໍຖ້າຄັນຕໍ່ໄປເນາະ ເພື່ອບໍ່ໃຫ້ມັນແອອັດ ສະເພາະຜູ້ໂດຍສານທີ່ຂຶ້ນນຳທາງ. ທີ່ຜ່ານມາແມ່ນເຮົາແນະນຳກ່ອນ 1 ເດືອນ ຈົນຮອດປັດຈຸບັນເນາະ ເຮົາກໍໄດ້ແນະນຳແຕ່ລະບໍລິສັດເວົ້າເລື່ອງກວດກາເຕັກນິກ ແລະ ທາງເຮົາກໍໄດ້ກວດບັນດາເອກະສານຕ່າງໆ ເລື່ອງເອກະສານເຕັກນິກ. ນອກຈາກນັ້ນ ເວລາລົດຈະມາອອກ ທາງເຮົາກໍເຈົ້າໜ້າທີ່ທັງ ຍທຂ ແລ້ວກໍອ້າຍນ້ອງຕຳຫຼວດປະຈຳສະຖານີ ທາງເຮົາກໍໄດ້ກວດດ້ວຍຕາເປົ່າອີກເທື່ອໜຶ່ງ. ໜຶ່ງ ເລື່ອງຢາງລົດເນາະ ສະພາບໂຊເຟີ ໂຕນີ້ເຮົາກໍໄດ້ກວດຕາເປົ່າກ່ອນລົດຊິອອກອີກບາດໜຶ່ງ. ກັບສ່ວນລາຄາ ລາຄາລະແມ່ນເຮົາຍັງປົກກະຕິຄືເກົ່າເນາະ ຕາມລາຄາລ່າສຸດລະແມ່ນວັນທີ 13 ເດືອນ 10 ປີ 2023 ນີ້ ເຮົາຍັງນຳໃຊ້ລາຄາໂຕນີ້ຢູ່ ຖືວ່າເຮົາຈະບໍ່ຂຶ້ນບໍ່ລົງເນາະ. ໂຕນີ້ນັ້ນ ຂາກັບລະແມ່ນຂຶ້ນນຳສະຖານີປາຍທາງ ປາຍທາງ ເພາະວ່າເຈົ້າຂອງມັນຄົນລະອັນກັນ ທາງພຸ້ນຈະເປັນຜູ້ຈັດສັນ. ທີ່ຜ່ານມາເຮົາເປີດມາໄດ້ 5-6 ປີ ກໍຖືວ່າເຮົາຮັບມືໄດ້ທຸກໆປີ ກໍຖືວ່າຜູ້ໂດຍສານບໍ່ມີຕົກຄ້າງ. ຕ່ຳສຸດລະແມ່ນ 80 ຕ່ຳສຸດ 80 ຖືວ່າຕ່ຳສຸດເຮົາເພີ່ມມື້ໜຶ່ງປະມານ 20 ຖ້ຽວຢ່າງຕ່ຳ. ລົດເລີ່ມຕົ້ນອອກຄັນແລກລະແມ່ນນັບແຕ່ 4 ໂມງເຊົ້າ ຖ້ຽວສຸດທ້າຍປົກກະຕິກໍແມ່ນ 9 ໂມງ ແຕ່ບາງປີກໍໄປຮອດ 10 ໂມງກໍມີ ຂຶ້ນນຳຜູ້ໂດຍສານວ່າ ມາແລ້ວເຮົາມີລົດພ້ອມບໍ່ຕົ້ນ. ສຳລັບປີໃໝ່ ຂ້າພະເຈົ້າກໍຕາງໜ້າສະຖານີຂົນສົ່ງໂດຍສານທາງໄກສາຍໃຕ້ ກໍຂໍອວຍພອນມາຍັງທ່ານຜູ້ໂດຍສານເນາະ ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ແລ້ວກໍປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງປາດຖະໜາທຸກຢ່າງເນາະ. ປີໃໝ່ຟ້າໃໝ່ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ. ທ່ານ ສຸກສະຫວາດ ສີສຸກ ຍັງໃຫ້ຮູ້ຕື່ມວ່າ ແນວໃດກໍຕາມ ເພື່ອຄວາມເປັນທຳ ແລະ ຕັດບັນຫາຫາງສຽງຂອງສັງຄົມ, ຢາກຮຽກຮ້ອງໃຫ້ຜູ້ໂດຍສານມາຂຶ້ນທີ່ຄິວລົດ ແລະ ເວລາມາຊື້ປີ້ ຕ້ອງກວດກາປີ້ໃຫ້ລະອຽດ, ເວລາອອກ, ປ້າຍລົດ ແລະ ອື່ນໆ. ສຳລັບຜູ້ໂດຍສານທີ່ລັດຂຶ້ນລົດຕາມທາງ, ລົດຄັນໃດທີ່ເຕັມ ຫຼື ແອອັດເກີນໄປ ກໍໃຫ້ລໍຖ້າຂຶ້ນຄັນຕໍ່ໄປ, ເພາະວ່າລົດໄດ້ປ່ອຍອອກຈາກສະຖານີທຸກໆ 15 ຫາ 30 ນາທີຕໍ່ຄັນ ແລະ ລົດທຸກຄັນໄດ້ກວດກາເຕັກນິກ, ຕຳຫຼວດຈະລາຈອນໄດ້ມາເຜີຍແຜ່ຄວາມປອດໄພໃຫ້ກັບເຈົ້າຂອງລົດ, ພະນັກງານຂັບລົດ, ຜູ້ໃຫ້ບໍລິການເທິງລົດ ເພື່ອໃຫ້ມີສະຕິກ່ຽວກັບການຂັບຂີ່ໃຫ້ມີຄວາມລະມັດລະວັງຫຼາຍ.